ໂອເຄເນາະ ມື້ນີ້ກໍຈະມາສາທິດຜະລິດຕະພັນເນາະ ເປັນການທົດສອບໃຫ້ເຫັນເລື່ອງຂອງປະສິດທິພາບຂອງແຟັບນັ້ນເອງ ວ່າມັນມີປະສິດທິພາບທີ່ແຕກຕ່າງກັນແບບໃດ. ເຊິ່ງມື້ນີ້ຈະທົດສອບໃນເລື່ອງຂອງການຍ່ອຍສະຫຼາຍ ປະສິດທິພາບໃນການທີ່ແບບວ່າໃຊ້ແລ້ວມັນດີແບບໃດເນາະ. ຈອກທີໜຶ່ງກໍຄືເປັນຈອກຂອງແຟັບຂອງອີຊີພລັສ ເຊິ່ງເປັນແບຣນທີ່ເຮົາຂາຍຢູ່ເນາະ ເຊິ່ງເປັນແບຣນທີ່ມີຄຸນນະພາບສູງເນາະ ນຳເຂົ້າຈາກຕ່າງປະເທດ. ໃສ່ແຟັບຂອງເຮົາລົງໄປໃນຈອກທີໜຶ່ງ ແລ້ວກໍລະລາຍໃຫ້ແບບນີ້. ໂອເຄເນາະ ແລະ ສຳລັບຈອກທີສອງເນາະ ກໍຄືເຮົາຊິໃສ່ແຟັບທົ່ວໄປ ຈະເປັນແຟັບຂອງທ້ອງຕະຫຼາດຕາມຍີ່ຫໍ້ທີ່ເຮົາໃຊ້ທົ່ວໄປນັ້ນແຫຼະ ຍີ່ຫໍ້ໃດກໍໄດ້ ເຮົາສາມາດເອົາມາທົດສອບໄດ້ນຳກັນເບິດເລີຍ. ຈະເຫັນເບິ່ງຈາກເນື້ອກໍຈະເປັນຜົງໆເນາະ ແລ້ວກໍມີເມັດສີ ກໍໃສ່ລົງໄປກໍລະລາຍເນາະ ເຮັດຄືເຮົາຊິຊັກເຄື່ອງປົກກະຕິແຫຼະ. ມາສົມທຽບເບິ່ງ. ຫຼັງຈາກນັ້ນເນາະ ກໍຈະເປັນການທົດສອບ ກໍຄືລິງຈະມີແພເນາະ ເປັນຜ້າສີຂາວໆເນາະ ເປັນເສື້ອຂາວເສື້ອຫຍັງກໍໄດ້ ແຕ່ວ່າທຸກຄົນກໍຈະເຫັນວ່າມັນເປັນສີດຳໆ ຫຼືແດງໆ ກໍເພາະວ່າມັນມີໃສ່ເບຕາດີນຕົວນີ້ເນາະ ໃນຜ້າເນາະ ຈົນເປັນແທນຄາບສົກກະປົກທີ່ແບບຝັງແໜ້ນນະ. ມາເບິ່ງວ່າຖ້າວ່າຄາບດຳຂະໜາດນັ້ນນະ ຕາມທຳມະດາແລ້ວເຮົາຊັກເຄື່ອງກະຖືວ່າໜ້າໜັກໃຈເຕີບແຫຼະ ມັນຄົງຈະອອກຍາກ ແຕ່ເຮົາຈະມາເບິ່ງເລື່ອງຂອງປະສິດທິພາບໃນການຍ່ອຍສະຫຼາຍ ຈາກການທີ່ເຮົາຈະເນັ້ນໃນການແຊ່ເນາະ ສັກປະມານ 3 ນາທີຫາ 5 ນາທີ. ເຮົາມາທຳຄວາມຮູ້ຈັກກ່ອນວ່າອີຊີພລັສຂອງເຮົາຈະເປັນແບບໃດ. ອັນນີ້ຈະເປັນເນື້ອຂອງອີຊີພລັສເນາະ ຈະເປັນເມັດລະອຽດນ້ອຍໆ ແລ້ວກໍເປັນເມັດລະອຽດແຮງຫຼາຍເນາະ ແໜ້ນນຸ້ມ ແລະທີ່ສຳຄັນຄືເປັນເນື້ອສີຂາວບໍລິສຸດນະ ເພາະວ່າຄືໃນແຟັບຂອງອີຊີພລັສຂອງເຮົາ ສ່ວນປະກອບຫຼັກທີ່ເຮົາໃສ່ລົງໄປກໍຈະເປັນເອນຊາຍຈາກນ້ຳມັນໝາກພ້າວຫ້າງເນາະ ເຊິ່ງເປັນມິດຕໍ່ສິ່ງແວດລ້ອມ ແລະສ່ວນປະສົມອີກທີສອງກໍຄືຈະເປັນພວກອອກຊີເຈນ ເວລາເຮົາຊັກມັນຈະບໍ່ລະຄາຍມື ແລ້ວກໍຈະບໍ່ເຮັດໃຫ້ມືລອກເນາະ ແຊ່ຂ້າມຄືນກໍໄດ້ ບໍ່ມີກິ່ນ. ມາເບິ່ງວ່າແຟັບທ້ອງຕະຫຼາດທົ່ວໄປ ຈິງໆ ທຸກຄົນກໍອາດຈະຄຸ້ນຢູ່ແລ້ວເນາະ ມັນກໍຊິມີເມັດສີ ແລະເປັນຜົງໆ ນ້ຳໜັກກໍຈະເບົາກວ່າຂອງເຮົານັ້ນເອງ. ດຽວສ່ວນປະກອບຂອງເຂົາກໍຈະມີໃນສ່ວນຂອງ ອາດຈະເປັນໃນເລື່ອງຂອງສານໂຊດາໄຟ ຫຼືວ່າແປ້ງເນາະ ແລະຂອງເຂົາເນີ້ຍກໍຈະປະລິມານຫຼາຍກວ່າຂອງເຮົາ ແລະລາຄາຂ້ອນຂ້າງຈະຖືກກວ່າ. ທີ່ລາຄາຖືກກັບລາຄາສູງເນີ້ຍ ມັນກໍຂຶ້ນກັບສ່ວນປະກອບທີ່ເຂົາໃສ່ລົງໄປໃຫ້ເຮົາໄດ້ມາໃຊ້ເນາະ. ມື້ນີ້ມາເບິ່ງວ່າ ມື້ນີ້ຄຳວ່າຖືກຫຼືແພງ ອາລິງຈະບໍ່ໄດ້ສົມທຽບວ່າຕົວໃດຖືກກວ່າຕົວໃດ ແຕ່ວ່າຈະມາສົມທຽບໃສ່ວ່າປະສິດທິພາບ ແລະຄຸນນະພາບຂອງມັນ ທີ່ຕົວໃດມັນ ເຮົາຄວນທີ່ຕ້ອງເລືອກໃຫ້ກັບຕົວເອງ. ທ່ານລໍຖ້າເບິ່ງປະສິດທິພາບຈັກໜ້ອຍ. ສັງເກດຈາກເຫັນສີທີ່ເກີດຂຶ້ນໃນຈອກເນາະ ເຮົາຈະເຫັນເລີຍວ່າຈອກທີໜຶ່ງ ສີຂອງມັນຈະເຫຼືອງໃສ ມັນສະຫຼາຍໄດ້ກັບທຳມະຊາດເລີຍ ຈະບໍ່ໄດ້ເປັນຄາບສີຂາວມາຕິດເສື້ອຜ້າ. ຕໍ່ໃຫ້ເຮົາຊິໄລ່ຫຼອນບໍ່ຫຼອນ ກໍຄືແບບມັນຈະບໍ່ໄດ້ຕິດສຳລັບອີຊີພລັສຂອງເຮົານະ. ແຕ່ວ່າຈອກທີສອງ ເຮົາຈະສັງເກດເຫັນສີເນາະ ເນີ້ຍ ເລີ່ມເຫັນຄວາມຊັດເຈນເລີຍທຸກຄົນ. ມາເບິ່ງເນາະ ໄດ້ທີ່ລະ ຈະເລີ່ມເອົາຂຶ້ນມາໃຫ້ສົມທຽບກັນເບິ່ງເນາະ ຈະເບິ່ງ ໂອ້ ເປັນຈັ່ງໃດເນາະທຸກທ່ານ. ດຳປີເລີຍ ບອກແລ້ວວ່າຄາບໜັກຂະໜາດນັ້ນ ເປັນທີ່ໜັກໃຈສຳລັບແມ່ບ້ານທີ່ສຸດເລີຍ. ປຽບສະເໝືອນຄາບເປື້ອນທີ່ລູກເຮົາໄປຫຼິ້ນຄາບຂີ້ໄຄ ຫຼືວ່າເຮົາໄປເຮັດວຽກແລ້ວມີຂີ້ຝຸ່ນເນາະ ມັນກໍຈະດຳແບບນັ້ນ ກະຊັກອອກຍາກ. ແລ້ວມາເບິ່ງວ່າປະສິດທິພາບຂອງເຮົາ ຕໍ່ໃຫ້ຈະດຳສ່ຳໃດ ຄາບຝັງແໜ້ນສ່ຳໃດນະ ມັນກໍຈະເຮັດໃຫ້ເສື້ອຜ້າຂອງເຮົານະກັບມາຂາວເໝືອນໃໝ່ ແລ້ວໃຊ້ປະຈຳ. ປະທັບໃຈຫຼາຍ ເຫັນຄວາມແຕກຕ່າງຊັດເຈນເລີຍແມ່ນບໍ່? ໂອ້ ສຸດຍອດເລີຍເນາະ. ນີ້ແຫຼະເປັນຈຸດທີ່ສົມທຽບວ່າທີ່ທ່ານເຫັນໄປນະ ທ່ານຢາກໃຊ້ແບບໃດນະ. ໃນສ່ວນນີ້ ສຳລັບອາລິງເຫັນປະສິດທິພາບແບບນີ້.